ຕອນເຊົ້າຂອງວັນທີ 8 ເມສາ 2025 ນີ້, ພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງບໍລິຄຳໄຊ ໄດ້ລົງເຄື່ອນໄຫວໂຄສະນາເຜີຍແຜ່ວິທີສະກັດກັ້ນ ແລະ ຕ້ານອັກຄີໄພ ໃຫ້ພະນັກງານບໍລິສັດຜະລິດແປ້ງມັນຕົ້ນລາວ TTL ນຳພາໂດຍທ່ານພັນໂທ ຄອນສະຫວັນ ຈະເລີນສຸກ ຫົວໜ້າພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງ, ມີທ່ານ ຄາຍ ຮອງປະທານບໍລິສັດຜະລິດແປ້ງມັນຕົ້ນລາວ TTL, ມີພະນັກງານ ແລະ ນາຍຕຳຫຼວດພະແນກສະກັດກັ້ນ ແລະ ຕ້ານອັກຄີໄພເຂົ້າຮ່ວມ. ທ່ານພັນໂທ ຄອນສະຫວັນ ຈະເລີນສຸກ ຫົວໜ້າພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງ ຍົກໃຫ້ເຫັນເຖິງສາເຫດ ແລະ ຜົນເສຍຫາຍຈາກການເກີດອັກຄີໄພ, ເຊິ່ງໄດ້ສ້າງຄວາມເສຍຫາຍທາງດ້ານຊັບສິນ, ສຸຂະພາບ ແລະ ຊີວິດຂອງປະຊາຊົນບັນດາເຜົ່າເປັນຈຳນວນຫຼວງຫຼາຍໃນແຕ່ລະປີ. ຍ້ອນເຫັນໄດ້ເຖິງຜົນເສຍຫາຍ ແລະ ໄພອັນຕະລາຍດັ່ງກ່າວ, ທາງພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງ ຈຶ່ງໄດ້ຝຶກອົບຮົມວຽກງານສະກັດກັ້ນ ແລະ ຕ້ານອັກຄີໄພ ໃຫ້ບໍລິສັດຜະລິດແປ້ງມັນຕົ້ນລາວ TTL ເພື່ອໃຫ້ພະນັກງານນຳເອົາຄວາມຮູ້, ຫຼັກການ, ວິທີການໄປນຳໃຊ້ເຂົ້າໃນການປົກປ້ອງສິດຜົນປະໂຫຍດ, ຫຼີກລ່ຽງຈາກເຫດການເກີດອັກຄີໄພທີ່ອາດຈະເກີດຂຶ້ນ. ຈາກນັ້ນ, ທາງວິຊາການພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ກໍໄດ້ອະທິບາຍວິທີການນຳໃຊ້ອຸປະກອນຂັ້ນພື້ນຖານໃນການດັບມອດໄຟໃນຂັ້ນເບື້ອງຕົ້ນ ເຊັ່ນ ຜົງເຄມີແຫ້ງ, ການນຳໃຊ້ນ້ຳດັບໄຟ, ເຄມີໂຟມ, ທາດອາຍບໍ່ຕິດໄຟ ແລະ ອື່ນໆ. ອະທິບາຍເຖິງວິທີການກວດກາບັ້ງມອດໄຟ, ລະບົບສຽງສັນຍານເຕືອນໄພ ແລະ ລະບົບນ້ຳປະປາທີ່ຕິດຕັ້ງຕາມຈຸດຕ່າງໆ ໃຫ້ຢູ່ໃນສະພາບພ້ອມໃຊ້ງານຢູ່ສະເໝີ ແລະ ໄດ້ສາທິດການນຳໃຊ້ອຸປະກອນມອດໄຟຂັ້ນພື້ນຖານ, ການຈຳລອງເວລາມີເຫດການໄຟໄໝ້ ໃຫ້ບັນດາຜູ້ເຂົ້າຮ່ວມໄດ້ຮັບຊົມ ແລະ ລົງມືປະຕິບັດຕົວຈິງໃນການນຳໃຊ້ບັ້ງມອດໄຟ, ການມອດໄຟຈາກຖັງແກັສ, ການແກ້ໄຂສະກັດກັ້ນ ແລະ ມອດໄຟຂັ້ນພື້ນຖານ ກ່ອນເຈົ້າໜ້າທີ່ດັບເພີງມາຊ່ວຍ, ວິທີການຊ່ວຍເຫຼືອຕົນເອງ ແລະ ຜູ້ເຄາະຮ້າຍອອກຈາກສະຖານທີ່ເກີດເຫດໄດ້ຢ່າງປອດໄພ. ພາຍຫຼັງສຳເລັດການຮັບຟັງການເຜີຍແຜ່ອະທິບາຍດ້ານທິດສະດີ ແລະ ສາທິດເຮັດການຈຳລອງແລ້ວ, ທ່ານພັນໂທ ຄອນສະຫວັນ ຈະເລີນສຸກ ຫົວໜ້າພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງ ໄດ້ມອບໃບຢັ້ງຢືນການຝຶກອົບຮົມຄວາມຮູ້ພື້ນຖານ ແລະ ກວດກາຜ່ານລະບົບຄວາມປອດໄພວຽກງານສະກັດກັ້ນ ແລະ ຕ້ານອັກຄີໄພ ໃຫ້ແກ່ທ່ານ ຄາຍ ຮອງປະທານບໍລິສັດຜະລິດແປ້ງມັນຕົ້ນລາວ TTL, ມີພະນັກງານບໍລິສັດ ແລະ ເຈົ້າໜ້າທີ່ວິຊາສະເພາະພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ.